ປັນຈັ່ງໃດ? ໄປໂຮງໝໍເລີຍບໍ່? ໂອ້ ບໍ່ເປັນຫຍັງ ບໍ່ ເພາະວ່າຟ້າວໄປຊື້ເອງເດ້ ເພາະຊິໝົດເວລາແລ້ວຫັ້ນນະ ບໍ່ເປັນຫຍັງດອກ. ໂອ້ຍ ແຕ່ຂ້ອຍວ່າເຈົ້າເປັນໄດ໋ ໄປໂຮງໝໍກ່ອນເນາະ. ໄດ້ລະ ໄດ້ລະ ເປັນຈັ່ງໃດ ໄປ ຂ້ອຍຟ້າວໄປຊື້ເອງແດ່. ຂໍໂທດຫຼາຍໆ. ໂອເຄ ໂອເຄ ບໍ່ເປັນຫຍັງ. ອາຈານ ຂໍອະນຸຍາດຟ້າວໄປຊື້ເອງແດ່. ເຈົ້າມາຈັກໂມງເດ? ມັນກາຍໄປ 30 ນາທີແລ້ວເດ. ອໍ ເພາະວ່າຫຼັງເກີດອຸບັດຕິເຫດຢູ່ໜ້າໂຮງຮຽນນະ ເພາະວ່າລົດຕຳ. ທຸກຢ່າງມີສະຕິ ເວລາພ້ອມ. ດຽວນີ້ມັນກາຍ 30 ນາທີແລ້ວ ເຈົ້າເຫຼືອເວລາສຽງແຕ່ 20 ນາທີເທົ່ານັ້ນ. ໂດຍ ໂດຍ ໂດຍ. ເຊີນເຂົ້າຫ້ອງ. ບອກແລ້ວໃຫ້ຕັ້ງໃຈຮຽນ. ຮະ? ໂອ້ຍ ຄືບໍ່ຜ່ານວະ? ນ້ອງຢາກມາຂໍເອກະສານ ມາຂໍກູ້ຢືມ. ໂອ້ ຂໍກູ້ຢືມ ຂໍກູ້ຢືມເງິນເນາະ. ເຈົ້າ. ກູ້ຢືມເງິນເຮັດຫຍັງເນາະ? ພໍດີນ້ອງເຮັດທຸລະກິດສ່ວນໂຕ ຄືຂົນໂຕະຕັ້ງເຕັນ ເພື່ອໄປງານຕ່າງໆ ນ້ອງເລີຍຢາກຂໍກູ້ຢືມເງິນເພື່ອຊື້ລົດ. ໂອ້ ດຽວອ້າຍຂໍເບິ່ງເອກະສານ. ໂດຍ ເບິ່ງເອກະສານ. ໂອ້ ນ້ອງເຮັດທຸລະກິດກ່ຽວກັບອາຫານເນາະ ໂຕະຕັ້ງເຕັນເນາະ. ເຈົ້າ. ຮັບງານເນາະ. ແມ່ນແລ້ວ. ໂອ້ ນີ້ແມ່ນອັນ ໂອ້ ເປັນຕາດີ. ໂອ້ ເນື້ອທີ່ດິນເຮົານີ້ 35 ເຮັກຕາເດ້ເນາະ. ໂອ້ ຈະກູ້ຢືມເງິນໃນວົງເງິນເທົ່າໃດ? 150 ລ້ານ. 150 ລ້ານ. ກໍດຽວອ້າຍຊິໄດ້ຂຽນເອກະສານເພື່ອໄປຍື່ນໃຫ້ທ່ານເພິ່ນເບິ່ງຫັ້ນແຫຼະ ເພາະວ່າອັນນີ້ຕ້ອງໄດ້ປະກອບເອກະສານໃຫ້ເພິ່ນອະນຸມັດບໍ່ ຄັນເພິ່ນອະນຸມັດກໍໄດ້ນະ. ດຽວອ້າຍກໍຊິຂໍກັອບປີ້ສຳເນົາອັນນີ້ໄປກ່ອນເນາະ ເພື່ອໄປຍື່ນໃນການປະກອບເອກະສານໃຫ້ເພິ່ນເນາະ. ສະບາຍດີ. ຄືວ່າມື້ນີ້ເນາະ ມີລູກຄ້າລາຍໜຶ່ງ ເພິ່ນເຂົ້າມາຂໍກູ້ຢືມເງິນໃນວົງເງິນ 150 ລ້ານ ໃນໄລຍະເວລາ 2 ປີ ເພື່ອໄປຊື້ລົດເພື່ອປະກອບທຸລະກິດ. ຫົວໜ້າ ກວດສອບເບິ່ງເອກະສານເນາະ. ໃນວົງເງິນ 150 ລ້ານ. ເຈົ້າ. ໄລຍະເວລາ 2 ປີ. ຫົວໜ້າວ່າມັນຊິເປັນໄປໄດ້ບໍ່ເນາະ ໃນໄລຍະເວລາ 2 ປີທີ່ລາວຂໍກູ້ໄປນີ້? ໂອ້ ຂ້ອຍວ່າມັນຄືຊິເປັນໄປຍາກ. ເບິ່ງຈາກທຸລະກິດແລ້ວນີ້ ມີແຕ່ທຸລະກິດດຽວ. ແມ່ນລະ ແມ່ນລະ ເປັນທຸລະກິດເຮັດຮ້ານອາຫານ ໂຕະຕັ້ງເຕັນ. ມັນຄືຊິມີຊ່ວງໄດ້ຊ່ວງບໍ່ໄດ້ຫັ້ນນະ. ແມ່ນໆ ແມ່ນຄວາມຫົວໜ້າແມ່ນລະ. ແລ້ວຫົວໜ້າວ່າຈັ່ງໃດ ຊິອະນຸມັດໃຫ້ລາວຢູ່ບໍ່? ໜ້າຈະຜ່ານບໍ່ນະ ຕາມຄວາມເຫັນຂອງຫົວໜ້ານີ້. ເປັນໄປບໍ່ໄດ້ດອກ. ເປັນໄປບໍ່ໄດ້. ຄັນວ່າຫົວໜ້າບໍ່ອະນຸມັດບໍ່ຜ່ານເນາະ ນ້ອງເອງກໍຊິໄດ້ໄປບອກລູກຄ້າວ່າເອກະສານບໍ່ຜ່ານເນາະ ຕາມນີ້ເນາະຫົວໜ້າເນາະ ເພາະວ່າມັນກໍຊິມີຄວາມເສຍຫາຍໃຫ້ແກ່ບໍລິສັດເຮົາເນາະ. ແມ່ນ. ມີແຕ່ແຈ້ງເພິ່ນຕາມນັ້ນ. ໂດຍໆ ບໍ່ຜ່ານ. ໂດຍໆ ຫົວໜ້າ ກໍຈະຍື່ນໄປ ຫົວໜ້າເພິ່ນວ່າເອກະສານມັນບໍ່ຄົບຖ້ວນປານໃດ ທີ່ວ່ານ້ອງຂໍກູ້ເງິນນະ ວົງເງິນ 150 ລ້ານເນາະ ກຳນົດ 2 ປີເນາະ ຫົວໜ້າວ່າມັນຍັງບໍ່ຜ່ານ ຈັ່ງໃດກໍຕ້ອງຂໍໂທດຫຼາຍໆນະ ແຕ່ວ່າຄັນລູກຄ້າປະກອບເອກະສານມາ ມີຫຼັກຊັບຄ້ຳປະກັນອີ່ຫຍັງທີ່ມັນແນ່ນອນກວ່ານີ້ ກໍຫົວໜ້າເພິ່ນກໍໜ້າຈະອະນຸມັດໃຫ້ຜ່ານເນາະ. ຈັ່ງໃດກໍລູກຄ້າກໍລອງໄປຊອກເອກະສານອີ່ຫຍັງມາຄ້ຳປະກັນທີ່ວ່າມັນໂອເຄກວ່ານີ້ເນາະ ເພາະວ່າຫົວໜ້າເພິ່ນກໍຢ້ານມີຄວາມສ່ຽງຫຼາຍ. ຖ້າວ່າອ້າຍວ່າຊັ້ນກໍ ນ້ອງກໍບໍ່ຄັດຄ້ານ ແຕ່ວ່າຮອບໜ້ານ້ອງຂໍໃໝ່ເນາະ ນ້ອງຊິປະກອບເອກະສານໃຫ້ມັນຄົບຖ້ວນຫຼາຍກວ່ານີ້ ເພື່ອມາສະເໜີໃຫ້ທາງບໍລິສັດອ້າຍໄດ້ຮັບຊາບວ່າເປັນແນວໃດ ແລ້ວນ້ອງຫວັງວ່າຄັ້ງຕໍ່ໄປເອກະສານນ້ອງຈະຄົບ ແລະ ອະນຸມັດການຂໍກູ້ຢືມເງິນອາດຈະຜ່ານ. ແມ່ນລະ ສ່ວນຫຼາຍເປັນເອກະສານຄົບອີ່ຫຍັງລະ ສ່ວນຫຼາຍຫົວໜ້າເພິ່ນກໍບໍ່ຍາກ ເພິ່ນກໍອັນນີ້ຢ້ານມີຄວາມສ່ຽງຫຼາຍ ຈັ່ງໃດກໍໄວ້ໂອກາດໜ້າ. ເຈົ້າ ບໍ່ເປັນຫຍັງອ້າຍ ຂອບໃຈ. ຂອບໃຈທີ່ໃຊ້ບໍລິການ. ຮັລໂຫຼ ສະບາຍດີເຈົ້າ. ອໍ ແມ່ນລະ ນ້ອງເອງ. ຮະ? ເມຍຂ້ອຍລາວເຈັບທ້ອງຫວາ? ອໍ. ຽວນີ້ຢູ່ໃສ? ຢູ່ຫ້ອງການ. ອໍ ໂອເຄ ໂອເຄ ດຽວຂ້ອຍເອົາໄປເດີ. ອັນນີ້ນ້ອງກີ້ບໍ? ພໍດີອ້າຍມີວຽກດ່ວນໜ້ອຍໜຶ່ງ ອ້າຍຢາກໃຫ້ນ້ອງມາຊ່ວຍວຽກອ້າຍໄດ້ບໍ່ ແປັບໜຶ່ງ ດຽວອ້າຍຊິກັບມາ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ມີຫຍັງຊ່ວຍເນາະ? ມາຝາກເງິນ. ມາເທົ່າໃດ? 50 ລ້ານ. ມາລະ 50 ລ້ານ. ຮັລໂຫຼ ຮະ? ອີກຸ້ງຖືກລົດຕຳຫວາ? ອັນນັ້ນບ່າວ ດຽວໂທລາຍລະອຽດເລີຍເດີ ດຽວຂ້ອຍອອກໄປເບິ່ງ ຂ້ອຍເອົາລົດຕຳ. ໂອເຄ ໄດ້ ໄດ້ ດຽວຈະຕິດຕໍ່ຫາກັນ. ເຈົ້າ ເຈົ້າ ຝາກລົບກວນເບິ່ງໜ້ອຍເດີ. ເປັນຫຍັງ ບໍ່ເຫັນ. ເງິນຄືເຂົ້າບໍ່ຄົບຫວາ? ເຂົ້າ 50 ລ້ານ ຍັງມີແຕ່ 45 ລ້ານເນາະ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ອັນນັ້ນ ຄືວ່າເປັນມາລົບກວນຖາມເນາະ ຄືເມື່ອກີ້ເຮົາເອົາເງິນເຂົ້າລະ 50 ລ້ານ ເງິນມັນເຂົ້າໃນບັນຊີມີແຕ່ 45 ລ້ານ ເຈົ້າເບິ່ງໄໝ? ເຈົ້າ ເບິ່ງນີ້ ຂໍກວດເບິ່ງໜ້ອຍໜຶ່ງ. ມີຫຍັງທີ່ເຄີຍເຂົ້າຜິດພາດຫຍັງບໍ່ເນາະ? ອາດຈະຂັດຂ້ອງໜ້ອຍໜຶ່ງ. ອໍ ລົບກວນຖ້າແປັບໜຶ່ງເນາະ. ເຈົ້າ. ຮັລໂຫຼ ອ້າຍ ຕອນນີ້ມີບັນຫາດ້ານລະບົບຄອມໜ້ອຍໜຶ່ງເນາະ ໃຫ້ອ້າຍເຂົ້າມາກວດເບິ່ງ. ໂອເຄ ເຈົ້າ ຂອບໃຈ. ອີກປະມານ 10 ນາທີເນາະ. ໂອເຄ ໂອເຄ ໂອເຄ. ແມ່ນ ອ້າຍ ມາກວດສອບຂໍ້ມູນໃຫ້ລູກຄ້າແດ່ ລູກຄ້າວ່າ ດຽວວ່າຈັ່ງໃດເຮົາຊິໃຫ້ພະນັກງານຂອງເຮົາແກ້ໄຂໃຫ້ຕື່ມອີກເດີ. ຈັ່ງໃດຂໍໂທດຂໍອະໄພອ້າຍຫຼາຍໆ ສຳລັບພະນັກງານໃໝ່ເຮົາເນາະ ເພາະວ່າທາງອ້າຍນີ້ຄາວຽກດ່ວນແດ່ໜ້ອຍໜຶ່ງ. ຂໍໂທດອ້າຍຫຼາຍໆເດີ. ແລ້ວຈະເປັນຈັ່ງໃດລະ? ແຈ້ງຕື່ມອີກບາດໜຶ່ງເດີ ເພາະວ່າຄັນວ່າ